ນີ້ເນາະ. ຕອນນີ້ເຂົາເຈົ້າກະເຮັດກັນເຈື່ອນນະເນາະ ຖືວ່າວາງຕາກະໂລໂຕນີ້ແຫຼະ ໃສ່ໂຕນີ້ແຫຼະ. ທາງນັ້ນເປັນບ່ອນເຂົາເຈົ້າດູດຊາຍເນາະ ເຂົາເຈົ້າດູດຊາຍ. ອໍ ໃຫຍ່ເລີຍ ດູດຊາຍຂຶ້ນມາ. ກາບສະບາຍດີກັນເບິດສູ່ຄູ່ສູ່ຄົນ. ຕອນນີ້ເຮົາກະຢູ່ທີ່ຖະໜົນກຳແພງເມືອງ ໜ້າວົງວຽນໃຫຍ່ເຂດໜອງໄຮ ເຊື່ອມຕໍ່ກັບບ້ານສາລາຄຳທຸກຄົນ. ຖືວ່າທາງຊ້າຍມືເຮົາກະຊິເຫັນວ່າມີການກໍ່ສ້າງຕຶກທີ່ວ່າມີຂະໜາດໃຫຍ່ເຕີບເນາະ ສາມສີ່ຊັ້ນເລີຍທຸກຄົນ. ຊ້າຍມືທີ່ເຮົາເຫັນໜ້າຈະເປັນສູນການຄ້າເນາະທຸກຄົນ. ຈາກທີ່ເຮົາເຫັນຈາກຮູບຮ່າງນີ້ກະ ນີ້ບ່າວແມນໄຊກະຖືວ່າຈັກອ້ອມຂີ່ລົດກັບມາໃຫ້ເບິ່ງອີກເທື່ອໜຶ່ງເນາະ ສຳລັບການກໍ່ສ້າງຕຶກແຫ່ງນີ້ເນາະ. ພາທຸກຄົນຂີ່ມາທາງນີ້ອີກບາດໜຶ່ງໃຫ້ເບິ່ງເນາະ. ຊິສັງເກດວ່າເບິ່ງເຂົ້າໄປຈະເຫັນວ່າທາງໃນມັນເປັນແບບຫ້ອງໂຖງໃຫຍ່ທາງກາງເນາະ ແລ້ວກໍມີບ່ອນວາງໂຄງສ້າງບັນໄດເລື່ອນນຳ ສຳລັບຕຶກແຫ່ງນີ້. ເຮົາກະຂີ່ມາທາງນີ້ໂຄ້ງໃຫ້ທຸກຄົນໄດ້ເຫັນເນາະ ສຳລັບໂຄງສ້າງຕຶກນີ້ ແລ້ວກະຊິພາທຸກຄົນອ້ອມກັບໄປຄືນເນາະທຸກຄົນ. ກັບມາທາງພີ້ລະ ທາງຫຼັກ 8 ເຊິ່ງວ່າມື້ນີ້ກະຊິພາທຸກຄົນອອກໄປທາງເສັ້ນເມືອງຫາດຊາຍຟອງ ທາງພີ້ລະທຸກຄົນ ໄປທາງເສັ້ນແຄມຂອງບ້ານຮ່ອມຖິ່ນເພຍ. ມື້ນີ້ຊິພາທຸກຄົນໄປເບິ່ງກັນເຈື່ອນເຟສ 2 ເນາະ ເຊິ່ງວ່າເພິ່ນໄດ້ມີການເລັ່ງກໍ່ສ້າງເນາະ ແຕ່ວ່າເຮົາກໍບໍ່ໄດ້ພາທຸກຄົນມາເບິ່ງຫຼາຍເດືອນເຕີບແລ້ວທຸກຄົນ ສຳລັບເສັ້ນທາງນີ້. ມື້ນີ້ກໍເລີຍຖືໂອກາດມາທາງນີ້ເນາະ. ຕອນນີ້ເຮົາກໍຮອດແຖວເຂດຫຼັກ 8 ທຸກຄົນ ບ້ານຫຼັກ 8 ເຂດຕະຫຼາດສົມຫວັງເນາະ ໃກ້ໆແຖວນີ້. ໃນເຂດນີ້ກໍຄ່ອນຂ້າງຊິເປັນຊຸມຊົນໃຫຍ່ທຸກຄົນ ເພາະວ່າໃນເຂດນີ້ກໍຊິມີຫ້າງຮ້ານ ແລະກໍຕະຫຼາດ ສຳນັກງານ ອົງການບໍລິສັດຕ່າງໆເນາະ ຕັ້ງຢູ່ໃນຖະໜົນສາຍນີ້ ກໍຄືຖະໜົນສາຍທ່າເດື່ອ ເຂດຫຼັກ 8 ຖືວ່າຈະມີຄົບເລີຍເນາະ ເຄື່ອງອຳນວຍຄວາມສະດວກ ສາທາລະນຸປະໂພກຕ່າງໆ. ຄືເຮົາເຫັນນີ້ກໍມີປ້ຳນ້ຳມັນ ມີຕະຫຼາດ ມີໂຮງຈັກໂຮງງານໃນເຂດນີ້ ແລ້ວກະທາງຂວາມືຂອງເຮົານີ້ກໍຊິເປັນໂຮງງານຢາສູບ ເປັນໂຮງງານໃຫຍ່ເລີຍເນາະ ເປັນໂຮງງານທີ່ວ່າເກົ່າແກ່ຄຽງຄູ່ສັງຄົມລາວມາດົນ ສຳລັບໂຮງງານຢາສູບ ແລ້ວກະເບຍລາວເນາະ ຖືວ່າເປັນໂຮງງານທີ່ວ່າຢືນໜຶ່ງເນາະ ບໍ່ວ່າຊິຜ່ານຍຸກຜ່ານສະໄໝໃດ ກະຖືວ່າຍັງບໍ່ທັນປິດກິດຈະການ ຍັງຢູ່ເນາະ ຕອນນີ້ເຖິງປັດຈຸບັນ. ແລະທາງຂວາມືທີ່ເຮົາເຫັນກໍເປັນວັດເຂດຫຼັກ 8 ກໍໃຫຍ່ໆເນາະ ແລ້ວກໍຕະຫຼາດສົມຫວັງນີ້ ຊ້າຍມືນີ້ກໍໃຫຍ່ຄືກັນ ຕະຫຼາດແຫ່ງນີ້. ລົງໄປຈາກນີ້ປະມານ 1 ກິໂລນີ້ເນາະ ປະມານ 1 ກິໂລ ກໍຊິເປັນເຂດວົງວຽນຈີນາຍໂມ້ທຸກຄົນ. ນີ້ກໍຊິມີຄ້າຍທະຫານໃຫຍ່ຢູ່ຊ້າຍມືເຮົາເນາະ ກະຕິດກັບວົງວຽນໃຫຍ່ ວົງວຽນຈີນາຍໂມ້ ທີ່ຫຼາຍໆຄົນຮູ້ກັນ ກະຊິເປັນສາມແຍກເນາະ. ລ້ຽວຊ້າຍອອກໄປກະຊິເປັນເສັ້ນທາງໄປທາງບ້ານຮ່ອມຖິ່ນເພຍ ສຳລັບຜູ້ໃດທີ່ຢາກໄປວັດທົ່ງທາດ ໄປວັດໜອງຄຳແສນ ຫຼືວ່າວັດປ່າເລໄລເນາະ ໃນເສັ້ນທາງເຂດສາຍແຄມຂອງເມືອງຫາດຊາຍຟອງ ທາງບ້ານຮ່ອມຖິ່ນເພຍເນາະທຸກຄົນ. ເຊິ່ງວ່າຖືວ່າມີວັດດັງເລີຍ ສາມສີ່ວັດເນາະ. ມີແຕ່ວັດໃຫຍ່ໆທຸກຄົນ. ເສັ້ນທາງສາຍນີ້ເນາະ ຖືວ່າເຮົາລ້ຽວຊ້າຍມາຈາກວົງວຽນຈີນາຍໂມ້. ຖ້າເຮົາລ້ຽວຂວາໄປທາງນັ້ນກະຊິອອກເຂົ້າໄປສູ່ໃນເມືອງເນາະ ຕັດໄປເຊື່ອມຕໍ່ກັບຖະໜົນສຸພານຸວົງ ເຊື່ອມຖະໜົນເລກທີ 13 ເໜືອພຸ້ນແຫຼະ ຖ້າເຮົາໄປຊື່ໆ. ນີ້ເຮົາກະມາເສັ້ນທາງນີ້ເນາະ ພາທຸກຄົນມາເບິ່ງການກໍ່ສ້າງກ່ຽວກັບກັນເຈື່ອນຄັນຄູປ້ານນ້ຳເນາະ ເຂດແຄມຂອງ. ນີ້ເຮົາກະຊິເຫັນວ່າກຳລັງມີການກໍ່ສ້າງຢູ່ເນາະ ຂວາມື. ເຂດນີ້ກະຊ່ວງເດືອນ 9 ປີກາຍເນາະ ຖືວ່ານ້ຳຖ້ວມຂຶ້ນມາ ກະມີການປ້ານກະສອບຊາຍເນາະ ໃນເຂດນີ້ ຈາກເຂດນີ້ຈົນພຸ້ນຮອດເຂດບ້ານຮ່ອມຖິ່ນເພຍເລີຍ ປີກາຍ. ຖືວ່າປີນີ້ກະໜ້າຈະດີກວ່າເກົ່າເນາະ ເພາະວ່າປີນີ້ກະການກໍ່ສ້າງກັນເຈື່ອນກະຖືວ່າຄືບໜ້າໄປຫຼາຍເຕີບ. ນີ້ກະເປັນວິວທິວທັດເຂດບ້ານທ່ານາທຸກຄົນ. ບ້ານທ່ານາ ບ້ານກາງ ບໍ່ໂອຕ່າງໆເນາະ ເຊື່ອມຕໍ່ກັນໃນເຂດນີ້. ຖືວ່າເສັ້ນທາງນີ້ເປັນເສັ້ນທາງເບຕົງເສີມເຫຼັກ ເພິ່ນກະສ້າງໄດ້ປະມານ 10 ກວ່າປີເນາະ ສຳລັບເສັ້ນທາງນີ້ ຖ້າຈື່ບໍ່ຜິດເນາະ. ຫຼັງຈາກເສັ້ນທາງນີ້ສຳເລັດກະຖືວ່າໃບໜ້າໃໝ່ເນາະ ຂອງບ້ານເຮືອນຕາມແຄມທາງຕ່າງໆ ກະເລີ່ມຈົບງາມຫຼາຍຂຶ້ນ ແລ້ວກະມີຫ້າງຮ້ານ ບໍລິສັດຕ່າງໆ ເຂົ້າມາຕັ້ງຕາມສາຍທາງນີ້ ຕິດໆກັນເລີຍ ເຮືອນຫຼັງໃຫຍ່ຫຼັງນ້ອຍ ຫຼັງງາມເນາະ ຕາມສາຍທາງນີ້ ເຮົາກະສັງເກດເຫັນ. ບ່າວແມນໄຊກະຖືວ່າໄດ້ໃຫ້ທຸກຄົນເບິ່ງເປັນໄລຍະໄລຍະເນາະ ສຳລັບການຖ່າຍນີ້ເນາະ ເພາະວ່າມື້ນີ້ກະບໍ່ຄ່ອຍສະດວກປານໃດທຸກຄົນ ໃນການທີ່ຈະຖ່າຍແບບພາບແບບໃຫ້ທຸກຄົນແບບເບິ່ງສົດໆ ການພາກສົດໆເນາະ ເພາະວ່າອາກາດມື້ນີ້ກະຄ່ອນຂ້າງຮ້ອນຫຼາຍເນາະ ຮ້ອນຫຼາຍມື້ນີ້ ໜ້າຈະປະມານ 38 39 ອົງສາ ສຳລັບມື້ນີ້ ແລ້ວກະຄ່າຝຸ່ນ PM ກະຄ່ອນຂ້າງສູງທຸກຄົນ ຢູ່ນະຄອນຫຼວງວຽງຈັນໃນມື້ນີ້ ຖືວ່າເປັນໝອກເລີຍເນາະມື້ນີ້ ຖືວ່າເປັນໝອກເລີຍ. ສຳລັບຜູ້ໃດທີ່ຢູ່ໃນເມືອງກະລະວັງເນາະ ປ້ອງກັນດີໆ ໃສ່ໜ້າກາກໃນການອອກໄປສູ່ທາງນອກເນາະ. ນີ້ບ່າວແມນໄຊກະຊິພາທຸກຄົນລ້ຽວຂວາເຂົ້າມາທາງຊອຍຂ້າງວັດ ເຂດບ້ານທ່ານາທຸກຄົນ ພາທຸກຄົນມາເບິ່ງການກໍ່ສ້າງກັນເຈື່ອນໃນເຂດນີ້ເນາະ ເຊິ່ງວ່າເຂດນີ້ກະເປັນອີກບ່ອນໜຶ່ງເນາະ ທີ່ວ່ານ້ຳຖ້ວມໃນຊ່ວງປີກາຍ ຖືວ່າຂຶ້ນມາຮອດເກືອບເຄິ່ງວັດເລີຍ ຫວ່າງປີກາຍເດືອນ 9 ນີ້ເນາະ. ນີ້ກະເປັນທາງລົງ ເປັນແຄັມຂອງຄົນງານເນາະ ບ່ອນນີ້ຈະມີເປັນຈຸດເປັນຈຸດທີ່ວ່າເພິ່ນຕັ້ງແຄັມໃນການລົງ ໃນການກໍ່ສ້າງເຂດກັນເຈື່ອນໃນຕາມສາຍຂອງນີ້ກະ ນີ້ກະຊິເປັນແຄມຂອງເຂດວັດທ່ານາ. ຫວ່າງປີກາຍນີ້ເນາະ ທີ່ເຮົາມາບ່ອນນີ້ຖືວ່າເປັນທ່າລົງໄປເນາະ ເລິກລົງໄປຕ່ຳເນາະ ແຕ່ວ່າຕອນນີ້ເພິ່ນເອົາຫີນເອົາຊາຍມາເທແລ້ວເນາະ ເພາະວ່າເພິ່ນມີການກໍ່ສ້າງຂອບກັນເຈື່ອນແລ້ວ ແລ້ວເພິ່ນກະເອົາຊາຍລົງໄປຄູນໄປເທໃສ່ເນາະ ເພື່ອຈະມີການເຮັດເປັນໜ້າທາງເນາະຕໍ່ໄປ. ກະຖືວ່າເຂົາເຈົ້າ ຕໍ່ອອກໄປປະມານ 50 ແມັດເລີຍທຸກຄົນ ຄວາມກວ້າງເນາະ ຈາກເຂດຝັ່ງບ່ອນນີ້ເນາະ ຖືວ່າຖົມດິນໄປໄກເຕີບໃນເຂດນີ້. ນີ້ເຮົາຊິເຫັນຂອບແລວທາງນີ້ເນາະ ທາງຂອບນີ້ໜ້າຈະເປັນຄອງລະບາຍນ້ຳເນາະ ທີ່ວ່າເປັນຂອບເມື່ອກີ້ນີ້ ແລ້ວເຮົາກະອອກມາເນາະ ຕາມເສັ້ນທາງໃຫຍ່ນີ້ທຸກຄົນ. ລ້ຽວຂວານີ້ກະຊິເຂົ້າໄປເຂດບ້ານພ້າວເນາະ ແຕ່ບ່າວແມນໄຊກະຂີ່ມາຊື່ໆ ຂຶ້ນມາທາງເສັ້ນທາງບໍ່ໂອເນາະ ຊື່ໆໄປນີ້ ສາມາດໄປບ້ານຫ້ອມ ຖິ່ນເພຍ ຕາມສາຍທາງໃຫຍ່ໂຕນີ້. ນີ້ເນາະທຸກຄົນ ເປັນວິວບັນຍາກາດຊຸມຊົນເນາະ ໃນເຂດນີ້ ເຂດບ້ານກາງ ບ້ານສົມຮົງ ໃນເຂດນີ້ຕໍ່ບໍ່ໂອທຸກຄົນ. ນີ້ເນາະ ອາກາດຮ້ອນຫຼາຍທຸກຄົນ ມື້ນີ້ຮ້ອນ. ຫວ່າງຊ່ວງນ້ຳຖ້ວມນີ້ ຖືວ່າຫຼາຍໆຄົນກະໄດ້ຍ້າຍເຄື່ອງຂຶ້ນມາຂອບທາງນີ້ເລີຍເນາະ ເຂດບ້ານສົມຮົງ ບ້ານກາງ ຖືວ່ານ້ຳຖ້ວມ. ນີ້ເນາະ ເຮົາກະຊິພາທຸກຄົນມາລ້ຽວຂວາເສັ້ນທາງນີ້ທຸກຄົນ ຕາມເສັ້ນທາງທີ່ວ່າເພິ່ນຍັງບໍ່ທັນມີການປູຢາງເນາະ. ບ່ອນນີ້ຖືວ່າຍັງເປັນເສັ້ນທາງທີ່ເພິ່ນແກ່ແຮ່ແກ່ຊາຍເນາະ ເຂດວັດ ເຂດບ້ານ ໜ້າຈະບ້ານກາງທຸກຄົນ ໃນເຂດນີ້ເນາະ ບ້ານກາງ ສົມຮົງ. ນາແຊງ ຫອມເຂົ້າ. ດຽວໄປເບິ່ງເສັ້ນທາງນີ້ທຸກຄົນ ວ່າເຂົາເຈົ້າເຮັດໃໝ່ແລ້ວບໍ່. ຫວ່າງຊ່ວງນ້ຳຖ້ວມເນາະ ແຖວນີ້ ບ້ານນີ້ຖືວ່ານ້ຳຖ້ວມເບິດ ຕ້ອງໄດ້ຂຶ້ນມາຢູ່ແຄມທາງ. ດຽວໄປເບິ່ງເສັ້ນທາງນີ້. ວ່າໃນເຂດນີ້ເຂົາເຈົ້າຍັງບໍ່ທັນປູເບຕົງເນາະ ບໍ່ທັນປູຄອນກຣີດ. ດຽວໄປເບິ່ງໄປອີກປະມານໜຶ່ງເນາະ ເຫັນເຂົາເຈົ້າເອົາລົງຢູ່ຕິກຕັອກ ຄືວ່າເຂົາເຈົ້າເລີ່ມປູຄອນກຣີດເນາະ ຕາມສາຍທາງນີ້ ແຕ່ວ່າເຫັນລົດ 10 ລໍ້ແລ່ນອອກແລ່ນເຂົ້າຕະຫຼອດ. ຊ່ວງນ້ຳຖ້ວມປີທີ່ຜ່ານມານີ້ ຖືວ່ານ້ຳຖ້ວມເບິດເນາະ ບ້ານທາງຂວາມືເຮົາຕິດກັບແຄມຂອງ. ແຕ່ວ່ານີ້ກໍຖືວ່າເປັນກັນເຈື່ອນຊັ້ນທີ 2 ເນາະ ນີ້ກໍເປັນສາຍທາງ. ໂຄງການພັດທະນາແຄມຂອງເຟສ 2 ທຶນຊ່ວຍເຫຼືອຈາກເກົາຫຼີເນາະ ຖືວ່າ ວ່າເປັນການພັດທະນາແຄມຂອງເຟສ 2 ເປັນການສ້າງກັນເຈື່ອນ ແລ້ວກະເສັ້ນທາງລຽບທາງແຄມຂອງທຸກຄົນ. ເຂດບ້ານກາງ ສົມຮົງ ແລ້ວກະບ້ານພ້າວ ບໍ່ໂອຕ່າງໆເນາະ ຖືວ່ານ້ຳຖ້ວມຊ່ວງປີຜ່ານມາ. ນີ້ຊິພາທຸກຄົນໄປລຽບບ່ອນເສັ້ນແຄມຂອງເນາະ ໄປເບິ່ງກັນ. ເຂດນີ້ເຂົາເຈົ້າຂາຍໝາກລະມຸດເນາະ. ໝາກລະມຸດ ສວນໝາກລະມຸດ. ຕອນນີ້ຍັງບໍ່ທັນປູເນາະ ແຕ່ວ່າໃນໂຄງການເຂົາເຈົ້າກໍຊິປູເສັ້ນທາງນີ້ເນາະ. ດຽວໄປເບິ່ງກັນທາງໜ້າ ໜ້າຈະມີການປູເບຕົງລະ. ໂອ້ ທຸກຄົນ ບ່ອນນີ້ເນາະ ເຮົາຊິເຫັນລົດ 10 ລໍ້ທີ່ວ່າເຂົາເຈົ້າຖົມດິນ ຫຼາຍບ່ອນເນາະ. ບ່ອນໃດທີ່ວ່າເຂົາເຈົ້າເລີ່ມກໍ່ສ້າງກັນເຈື່ອນແລ້ວ ເຂົາເຈົ້າກໍຂົນດິນໄປຖົມໃສ່. ດຽວໄປເບິ່ງທາງໜ້າຫັ້ນເນາະ. ໂອ້ ທຸກຄົນ ທາງຊ້າຍມື ທາງຂວາມືເຮົາ ເຮົາຊິເຫັນວ່າເຂົາເຈົ້າເປັນເສັ້ນແລ້ວເນາະ. ຖືວ່າເປັນເສັ້ນທາງລຽບຂອງແຫຼະ ເຂົາເຈົ້າຖົມຂຶ້ນໄປລະບ່ອນນີ້. ບາງຊ່ວງນ້ຳຖ້ວມ ຖືວ່າບ່ອນນີ້ຍັງເປັນນ້ຳຢູ່ເນາະ ເປັນທ່າລົງຢູ່. ຕອນນີ້ຖືວ່າເຂົາເຈົ້າປູກັນເຈື່ອນແລ້ວເນາະ ເຮັດເປັນກັນເຈື່ອນລະ. ອີກບໍ່ດົນກໍໜ້າຈະເທເນາະ. ດຽວພາທຸກຄົນຂີ່ລຽບເບິ່ງຕາມສາຍຂອງນີ້ເນາະ. ນີ້ທຸກຄົນ ຕອນນີ້ເຂົາເຈົ້າເຮັດແລ້ວເນາະ ຕາມແຄມຂອງ ຍາວເນາະ ຈາກຊ່ວງນີ້ພຸ້ນ ໄປຈົນຮອດຫາດດອນຈັນພຸ້ນລະທຸກຄົນ ຈົນຮອດແຖວດອນຈັນພຸ້ນເນາະ. ໂຄງການໂຕນີ້ເປັນເຟສ 2 ທາງນັ້ນກໍຝັ່ງໄທ. ດຽວພາທຸກຄົນຂີ່ໄປເບິ່ງທາງນີ້ໜ້ອຍໜຶ່ງເນາະ. ຖືວ່າກໍຖືເຮັດໄວເຕີບເນາະ ຖືວ່າໄວເຕີບ ເພາະວ່າຕອນຫວ່າງຊ່ວງປີກາຍນີ້ ບ່ອນນີ້ບໍ່ທັນຖົມດິນຊ້ຳເນາະ ບ່ອນນີ້ຍັງຫຼຸບຢູ່ ແຕ່ວ່ານີ້ເຂົາເຈົ້າເອົາດິນຂຶ້ນມາຖົມກັນເຈື່ອນລະ ຖືວ່າໄວເຕີບ. ຕໍ່ໄປກໍໜ້າຈະເປັນເສັ້ນທາງລຽບຂອງເນາະ ກໍຊິໄດ້ສອງເສັ້ນທາງເລີຍ ທາງນັ້ນອີກເສັ້ນໜຶ່ງ ບາງເທື່ອກໍອາດເປັນເສັ້ນທາງແບບວັນເວເນາະ ສາມາດທ່ຽວສອງເສັ້ນໄດ້ເລີຍ ເປັນເສັ້ນທາງຂະໜານກັນເລີຍ. ນີ້ທຸກຄົນ ຖືວ່າກັນເຈື່ອນບ່ອນນີ້ເນາະ ແຖວເຂດໃກ້ແຖວບ້ານຫ້ອມ ໃກ້ແຖວຖິ່ນເພຍນີ້ ແຖວນີ້ເນາະ. ຕອນນີ້ເຂົາເຈົ້າກະເຮັດກັນເຈື່ອນແລ້ວເນາະ ຖືວ່າວາງຕາກະໂລໂຕນີ້ແຫຼະ ໃສ່ໂຕນີ້ແຫຼະ. ທາງນັ້ນເປັນບ່ອນເຂົາເຈົ້າດູດຊາຍເນາະ ເຂົາເຈົ້າດູດຊາຍ. ອໍ ໃຫຍ່ເລີຍ ດູດຊາຍຂຶ້ນມາ. ວ່າເປັນໂຄງການເຟສ 2. ມື້ນີ້ກໍໄດ້ມາທາງນີ້ທຸກຄົນ ຖືວ່າມາໄກເຕີບເນາະ 20 ປາຍກິໂລມາຈາກຫ້ອງເຮົາມານີ້. ທາງນັ້ນກໍເປັນຝັ່ງໄທ.